ໄອສ໌ບາດບໍ່ໄດ້ເປັນພຽງກິດຈະກຳທີ່ມ່ວນ ແລະ ຜ່ອນຄາຍ, ແຕ່ມັນເປັນກິດຈະກຳທີມບິວດິ້ງທີ່ທັງວັດໃຈ, ວັດພະລັງ ແລະ ວັດຄວາມສາມັກຄີ. ມື້ນີ້ໂອລາລາພ້ອມດ້ວຍທີມງານທີ່ເຮັດວຽກນຳກັນທຸກມື້ ມາເຮັດກິດຈະກຳໄອສ໌ບາດນຳກັນ. ເຮົາມາເລີ່ມຕົ້ນດ້ວຍການແນະນຳຕົວເອງ ແລະ ຄວາມຄາດຫວັງໃນການເຮັດກິດຈະກຳນີ້, ເຊິ່ງວ່າແຕ່ລະຄົນກໍຈະໄດ້ເວົ້າຄວາມຮູ້ສຶກຂອງຕົນເອງ. ຫຼັງຈາກນັ້ນຄູຝຶກກໍຈະໄດ້ສອນວິທີການຫາຍໃຈແບບວິມໂຮຟ ເພື່ອທີ່ຈະເຮັດໃຫ້ເຮົາກ້າວຂ້າມຜ່ານຂີດຈຳກັດ ຫຼືວ່າກ້າວຂ້າມຜ່ານຄວາມຢ້ານກົວຂອງເຮົາໄດ້. ເພາະວ່າການລົງແຊ່ໄອສ໌ບາດ ຫຼືວ່າແຊ່ນ້ຳແຂງ ມັນຊ່ວຍກະຕຸ້ນການໄຫຼວຽນຂອງເລືອດ, ຟື້ນຟູຮ່າງກາຍ ແລະ ເພີ່ມພູມຄຸ້ມກັນ ແລະ ທີ່ສຳຄັນ ການເຮັດກິດຈະກຳຮ່ວມກັນ ແມ່ນມັນໄດ້ເພີ່ມຄວາມໝັ້ນໃຈ, ຄວາມໄວ້ວາງໃຈລະຫວ່າງກັນ ແລະ ກັນໃຫ້ຫຼາຍຂຶ້ນ ແລະ ນອກຈາກນີ້ມັນກໍຍັງຊ່ວຍກະຕຸ້ນກຳລັງໃຈ ແລະ ກະແຮງຈູງໃຈໃນການເຮັດວຽກ. ເມື່ອທຸກຄົນຮູ້ສຶກເປັນໜຶ່ງດຽວ, ທຸກຄົນກໍຈະມີເປົ້າໝາຍຮ່ວມກັນ ແລະ ຢາກພັດທະນາຕົນເອງໄປພ້ອມໆກັນ. ມີສິ່ງໜຶ່ງທີ່ໂອລາລາມັກທີ່ສຸດໃນກິດຈະກຳນີ້ກໍຄື ເພິ່ນຈະສອນວິທີຄິດ ຫຼືວ່າເຮົາຕ້ອງເທຣນມາຍເຊັດຂອງເຮົາໃຫ້ມີຄວາມຄິດທີ່ວ່າເປັນໂພຊິທີບ. ເມື່ອເຮົາຄິດວ່າທຸກຢ່າງເປັນໄປໄດ້, ເຮົາກໍຈະກ້າວຂ້າມຜ່ານຈຸດທີ່ມັນຫຍຸ້ງຍາກທີ່ສຸດໃນຊີວິດ ຫຼືວ່າອຸປະສັກໃນການເຮັດວຽກ. ສຳລັບໃຜທີ່ກຳລັງຊອກຫາກິດຈະກຳສຳລັບທີມງານຂອງຕົນເອງ ທີ່ໄດ້ທັງສຸຂະພາບກາຍ ແລະ ໃຈ, ຄວາມມ່ວນຊື່ນ, ຄວາມທ້າທາຍ ແລະ ມີເລື່ອງເລົ່າສູ່ກັນຟັງເມື່ອເວລາກັບໄປຫ້ອງການ, ຕ້ອງມາບ່ອນນີ້ເລີຍ, ພາໂຍຄະສະຕູດິໂອ. ກ້າວອອກຈາກຄອມຟອດໂຊນ ແລ້ວພາທີມໄປຮອດເປົ້າໝາຍ.